ສະບາຍດີເດີພໍ່ແມ່ພີ່ນ້ອງເບິດສູ່ຜູ້ສູ່ຄົນເນາະ. ນີ້ກະເປີດຮ້ານຄືເກົ່າພີ່ນ້ອງເນາະ. ຊິມາຣີວິວຄຽງໃໝ່ເດີມື້ນີ້ເດີ. ສາວຫົງຊື້ຄຽງເຂົ້າໃໝ່ເນາະ ຢູ່ອັນບ່ອນອື່ນເຂົາເຈົ້າເອີ້ນຈັ່ງໃດກໍບໍ່ຮູ້ ແຕ່ວ່າຢູ່ນີ້ເອີ້ນຄຽງ ເອີ້ນຄຽງ ກຽງ ຄຽງບໍ ຫຼືວ່າຈັ່ງໃດ? ປະໄປເບິ່ງນຳກັນເລີຍພີ່ນ້ອງ ງາມໆ. ນີ້ກໍຊິມີສຽງເພງນຳເດີ ປີໃໝ່ແລ້ວກະເປີດເພງເອົາແທ້ເອົາວ່າ. ອັນນີ້ມີແບບອັນມົນ ແລ້ວກະແບບຫຼ່ຽມເນາະ. ສາວຫົງກະ ເຄື່ອງກໍຊິຂາຍໄປເບິດສູ່ຢ່າງສູ່ແນວ ເຄື່ອງກໍໄດ້ ລູກຄ້າມາຖາມນັ້ນຖາມນີ້ ແລ້ວກໍເອົາມາ. ອັນນີ້ກໍເປັນຕາແພງແດ່ນ້ອຍໆ ພໍດີອັນໃຊ້ສຳລັບແບບວ່າຄົວເຮືອນເນາະ ແບບນ້ອຍໆ ຕອກອອກຢູ່ນີ້ນະ ເປັນຕາແພງຄືຫຍັງນີ້. ໂອ້ ບໍ່ແມ່ນອັນແມງອີ່ຫຍັງ ບໍ່ແມ່ນເຫັບ ແມ່ນອີ່ຫຍັງບໍ່ນີ້ນະ. ອັນນີ້ກໍຊິເປັນໂຕນ້ອຍຄືກັນເນາະ ຄຽງ ເຂົາເຈົ້າແພັກໃສ່ອັນນີ້ໃຫ້ຢ່າງດີ ເພາະວ່າຄັນມັນຖືກລົມ ຖືກອັນນັ້ນມັນແຫ້ງ ແລ້ວມັນກໍຊິແຕກຊິແຍະ ເພິ່ນວ່າ. ກໍບໍ່ຮູ້ວ່າຈັກແມ່ນບໍ່ແມ່ນເນາະ ເຮົາກໍບໍ່ຮູ້ ແຕ່ວ່າຮ້ານເຂົາເຈົ້າແພັກມາໃຫ້ແບບນີ້. ແລ້ວກໍຊິມີຄົກມາສົ່ງອີກ ເພາະວ່າເຮົາກໍເອົາມາແຕ່ 10 ຕອນນີ້ກໍຍັງໄປເອົາຢູ່ເນາະ. ຄົກກໍຂາຍດີດີ ເບິດໄວຄືຫຍັງນີ້ພີ່ນ້ອງເອີຍ. ພາໄປເບິ່ງອັນຄຽງ ເບິ່ງອັນນັ້ນກ່ອນເນາະ ຣີວິວພີ່ນ້ອງ ແລ້ວຈັ່ງຊິມາເວົ້າອີ່ຫຍັງອີກ. ອັນ ຫຼັງຈາກທີ່ສາວຫົງລົງຄລິບໄປແລ້ວກະມີ FC ເນາະ ມາຄອມເມັນ ແລ້ວເຮົາກະຊິມາຕອບຄອມເມັນ FC ເນາະພີ່ນ້ອງ. ນີ້ເປັນມື້ເຄື່ອງເຂົ້າ ມື້ຈ່າຍ ບໍ່ອາຍ ພິກກະທຽມ. ອັນນີ້ໝາກພິກນີ້ເຂົາເຈົ້າມາໃຫ້ງາມໆ ໝາກແດງໆ ສີແບບສົດແຮງເນາະ. ແລ້ວສາວຫົງກໍຊິຈັດເຄື່ອງຈັດຂອງກ່ອນພີ່ນ້ອງເອີຍ. ຄົກກັບເຂົ້າ ອັນອີ່ຫຍັງເກາະ ຄຽງກັບເຂົ້າເນາະ. ຄົກກໍຍັງມາບໍ່ຄົບ ເຫຼືອໄດ້ແຕ່ສ່ຳນີ້ ຍັງອີກລອບໜຶ່ງ. ກໍໂທລະສັບບໍ່ໄດ້ເອົາມາ. ຄົບແລ້ວ ບາດນີ້ຣີວິວຄົກເນາະ ຄົກງາມໆ ພີ່ນ້ອງ ເອົາໄປຂຶ້ນເຮືອນຂຶ້ນຫຍັງກະໃສ່ຄົກໃສ່ສາກ ເຮັດກອງບຸງກອງບຸນເນາະ ເວລາມີງານດົງງານດອງ ງານດອງກະຊິເອົາເຄື່ອງແບບນີ້ແຫຼະໄປເຮັດຢູ່ເຮັດກິນເນາະ ອຸປະກອນໃຊ້ໃນການທຳອາຫານ. ມື້ນີ້ເປັນມື້ຈ່າຍຄັກແນ່ພີ່ນ້ອງ ຈັກອີ່ຫຍັງຕໍ່ອີ່ຫຍັງ. ໝາກພິກກະງາມໆ ແດງຈຶ່ງອ້ອຍຫ້ອຍຢູ່. ຄົນມື້ນີ້ກະເລື້ອຍໆ ເປັນຊ່ວງປີໃໝ່ ບາງຄົນກະມາທ່ຽວເນາະ ມາເລາະຕະຫຼາດ. ສຽງເພງນຳ ກະທຽມນຳນີ້ນະ ບໍ່ຮູ້ວ່າຈັກໂລອີກ ໜັກເຕີບຢູ່ ປະມານເກືອບ 10 ໂລ. ສະບາຍດີອີກເທື່ອໜຶ່ງເດີພີ່ນ້ອງ. ຕອນນີ້ສາວຫົງກະຫາກະຈັດເຄື່ອງຈັດຂອງແລ້ວເນາະ. ອັນ ມື້ນີ້ມາຊື້ເຄື່ອງເຂົ້າຮ້ານເນາະ ເຂົາເຈົ້າມາສົ່ງເຄື່ອງສົ່ງຫຍັງຫັ້ນແຫຼະ. ແລ້ວກະສາວຫົງກະໄປຊື້ເຄື່ອງເຂົ້າຮ້ານໄວ້ຖ້າງານດຸງງານດອງເນາະ. ລາງເທື່ອແບບເຂົາເຈົ້າມາຊື້ເຄື່ອງໄປເຮັດຢູ່ເຮັດກິນ ເປັນຄຽງ ເປັນອັນຄົກເປັນສາກເນາະພີ່ນ້ອງ. ແລ້ວກະຈັດເຄື່ອງຈັດຂອງ ຂຽນລາຄົງລາຄາເນາະ ເພື່ອແບບ ເພື່ອລືມກັນໄວ້ ແລ້ວກະ ມື້ນີ້ກໍຣີວິວເນາະ ຣີວິວຈັດເຄື່ອງຈັດຂອງໃຫ້ພີ່ນ້ອງໄດ້ເບິ່ງໄດ້ຊົມຫັ້ນແຫຼະ ວ່າແຕ່ລະມື້ສາວຫົງເຮັດຫຍັງແດ່ເນາະ ແຕ່ລະມື້ນະ ວົງວຽນຢູ່ໃນຕະຫຼາດນີ້ແຫຼະພີ່ນ້ອງ ບໍ່ໄດ້ອອກໄປທາງໃດ ນອກຈາກວ່າດົນໆເນາະ ຊິໄດ້ໄປເນາະ ດົນໆກໍຊິໄດ້ໄປຢູ່ ແຕ່ກະຊຸມື້ນີ້ກໍບໍ່ຄ່ອຍໄດ້ອອກໄປໃສ ຄັນປິດຮ້ານກໍຄ່າໃຊ້ຈ່າຍກໍຫຼາຍເນາະພີ່ນ້ອງ ບໍ່ຈັກຄ່າຮ້ານ ບໍ່ຈັກຄ່ານັ້ນຄ່ານີ້ ຫຼາຍຢ່າງແຮງເນາະ ຂະໜາດແບບຄ່າ ຄົນມີຄ່າເນາະ ຄົນມີຄ່າມັນກໍເລີຍຫຼາຍໂພດແມ່ນນ້ອງເອີຍ. ແລ້ວມື້ນີ້ກະຫຼັງຈາກທີ່ຖ່າຍຣີວິວຈັດເຄື່ອງຈັດຂອງໃຫ້ແລ້ວເນາະ ແຕ່ລະມື້ສາວຫົງເຮັດຫຍັງ ແລ້ວກໍຊິມາເວົ້າເລື່ອງທີ່ວ່າສາວຫົງໂພສລົງແຈ້ງຂ່າວໃຫ້ພີ່ນ້ອງໄດ້ເບິ່ງໄດ້ຊົມມື້ວານນີ້ແຫຼະເນາະ ກໍເລີຍຊິມາຕອບຄອມເມັນ ຕອບ FC ເນາະ ກໍຄືຖືວ່າສາວຫົງໂພສຄລິບໄປ ບາງຄົນກໍຍັງອາດຊິຍັງບໍ່ເຊື່ອເນາະ ເວົ້າຫຍອກບໍ່ ຫຼືວ່າຈັ່ງໃດ ວ່າ ເອີຍ ສາວຫົງເຮັດຄອນເທັນ ເວົ້າຫຍອກຊີ້ນະເນາະ ແບບເວົ້າປະມານນີ້ແຫຼະ ຄິດວ່າສາວຫົງເຮັດຄອນເທັນເນາະ ບໍ່ແມ່ນເດີ ສາວຫົງບໍ່ເອົາເລື່ອງອັນນີ້ມາເວົ້າຫຼິ້ນເນາະ ສາວຫົງບໍ່ເອົາເລື່ອງແບບນີ້ມາເວົ້າຫຼິ້ນດອກພີ່ນ້ອງ ມາເວົ້າແບບໃຫ້ຄົນດ່າຕົວເອງຊື່ໆເນາະ ມັນບໍ່ຄຸ້ມເນາະພີ່ນ້ອງ. ກໍຄືກ່ອນທີ່ສາວຫົງຊິເວົ້າ ສາວຫົງກະໄດ້ບອກໄປແລ້ວວ່າສາວຫົງຄິດມາແລ້ວເນາະ ກໍເລີຍອອກມາເວົ້າ ກໍເລີຍອອກມາບອກຫັ້ນແຫຼະ ດຽວຄັນບໍ່ເວົ້າພັດ ແລ້ວມື້ໜ້າເນາະ ຄັນມື້ໜ້າແບບວ່າຮູ້ວ່າ ເອີ ເລີກກັນແລ້ວ ແຕ່ຍັງ ເປັນຫຍັງຄືແບບບໍ່ໄດ້ຄຸຍກັນແລ້ວ ເປັນຫຍັງຄືບໍ່ເວົ້າ ຄືບໍ່ບອກ ອີ່ຫຍັງປະມານນີ້ນະ. ສາວຫົງກໍມີຄວາມກ້າເຕີບໜຶ່ງຢູ່ພີ່ນ້ອງເອີຍ ກວ່າຊິແບບ ກວ່າຊິອອກມາເວົ້າໄດ້ ກວ່າຊິວ່າຄິດແລ້ວຄິດອີກ ຊິເວົ້າດີບໍ່ນໍ. ສຸດທ້າຍທ້າຍສຸດກະເວົ້າດີກວ່າເນາະພີ່ນ້ອງ ເພື່ອຄວາມແບບຈະແຈ້ງ ເພື່ອຄວາມແບບວ່າສະບາຍໃຈວ່າຊັ້ນຊະ. ແລ້ວກະຜົນຕອບຮັບທີ່ FC ເນາະ ທີ່ເພິ່ນແບບຄອມເມັນໄປໃນທາງດຽວກັນ ສ່ວນຫຼາຍກະຊິເປັນໃຫ້ກຳລັງໃຈຫຼາຍກວ່າເນາະ ໃຫ້ກຳລັງໃຈຫຼາຍກວ່າ ແລ້ວກະຊິມີຄອມເມັນແບບລົບໆແດ່ ກະສາວຫົງກະໄດ້ແບບ ກະມອງຂ້າມເນາະ ມອງຜ່ານ ບໍ່ຢາກແບບໄປອ່ານແລະເສຍສຸຂະພາບຈິດເນາະພີ່ນ້ອງ. ສຳລັບຄອມເມັນທີ່ພະລັງງານບວກເນາະ ໄປໃນທາງທີ່ດີ ກໍຂໍຂອບຄຸນຫຼາຍໆເດີ FC ສູ່ຜູ້ສູ່ຄົນເນາະ ທີ່ເຫັນໃຈ ທີ່ແບບ ທີ່ເຫັນໃຈ ທີ່ເຂົ້າໃຈສາວຫົງເນາະ ດ້ວຍເຫດຜົນຫຍັງກໍບໍ່ຮູ້ ແຕ່ຮູ້ສຶກວ່າແບບຄົນທີ່ເຂົາເຈົ້າເບິ່ງເຮົານະ ເຂົາເຈົ້າເບິ່ງອອກເນາະ ເຂົາເຈົ້າເບິ່ງອອກ ແລະ ເຖິງຊິແບບວ່າ ຊິຜິດ ຫຼືຊິຖືກ ຫຼືຊິອີ່ຫຍັງນະ ສ່ວນຫຼາຍເນາະ FC ສ່ວນຫຼາຍເພິ່ນກໍຊິໃຫ້ກຳລັງໃຈຫຼາຍກວ່າເນາະ. ຂອບຄຸນຫຼາຍໆ ທີ່ແບບວ່າຜູ້ທີ່ເບິ່ງ ແລະ ບໍ່ໄດ້ຄອມເມັນ ກັບຄອມເມັນ ສ່ວນຫຼາຍກະຊິບໍ່ໄດ້ຄອມເມັນເນາະ ຍອດວິວກະສູງເຕີບ ບາງຄົນກໍເຂົ້າມາເບິ່ງ ເຂົ້າມາເບິ່ງ ເຮົາກໍບໍ່ຮູ້ດອກວ່າເພິ່ນຄິດຈັ່ງໃດ ແຕ່ກໍດີເນາະ. ຂໍຂອບຄຸນຫຼາຍໆ ທີ່ບໍ່ໄດ້ເມັ້ນດ່າເນາະພີ່ນ້ອງເນາະ. ແຕ່ສ່ວນຫຼາຍກະສາວຫົງກະຢ້ານຫັ້ນແຫຼະ ຢ້ານແບບທຳໃຈໄວ້ແລ້ວເນາະ ຄັນສົມມຸດວ່າລົງມາແລ້ວນີ້ ມີຄົນດ່ານະ ສາວຫົງກໍທຳໃຈໄວ້ແລ້ວເຕີບໜຶ່ງຢູ່ ເຕີບໜຶ່ງຢູ່ເນາະ. ແລ້ວກໍມີຄອມເມັນວ່າອ້າຍເພິ່ນນະ ປະມານວ່າແບບນອກໃຈບໍ່ ອີ່ຫຍັງປະມານນີ້ ກໍຊິມາແກ້ຂ່າວໃຫ້ອ້າຍເພິ່ນເນາະພີ່ນ້ອງເນາະ. ຢ່າໄປດ່າລາວ ຢ່າໄປເວົ້າໃຫ້ລາວຫຼາຍເດີພີ່ນ້ອງເດີ. ລາວບໍ່ໄດ້ນອກຈົງນອກໃຈອີ່ຫຍັງດອກ ກໍຄືຄວາມທີ່ແບບວ່າບໍ່ເຂົ້າໃຈກັນສອງຄົນໃນເລື່ອງແບບ ເລື່ອງທີ່ແບບ ເລື່ອງມົງເລື່ອງເມົາເລື່ອງອີ່ຫຍັງຈັກຢ່າງນີ້ແຫຼະພີ່ນ້ອງເອີຍ. ໄດ້ຫຍັງນ້ອງ? ຖາມໄດ້ເດີ. ມື້ນີ້ກໍຄົນຫຼາຍເຕີບເນາະ. ເລື່ອງທີ່ວ່າໄປຫຼິ້ນໄປກິນຊຸມແຊວນີ້ແຫຼະພີ່ນ້ອງເອີຍ ເລື່ອງເຫຼົ້າເລື່ອງເບຍນີ້ແຫຼະ. ສາວຫົງກະຄົບກັບອ້າຍລາວກະຕ້ອງເວົ້າແດ່ແຫຼະເນາະພີ່ນ້ອງ ກໍຕ້ອງເວົ້າແດ່ແຫຼະ. ຄັນເຮົາຊິໄປເຮັດຄືແບບວ່າຄົນເຮົາເນາະ ອະນາຄົດ ຊິໄປໃຊ້ຊີວິດນຳກັນ ຊິໄປຢູ່ນຳກັນແລ້ວ ອີກຄົນໜຶ່ງລະຫຼິ້ນກິນເມົາ ແລ້ວສຸຂະພາບ ບາດນີ້ ເອົ້າ ສົມມຸດເນາະ ສົມມຸດວ່າຊິໄປໃຊ້ຊີວິດນຳກັນນະ ມັນກໍຕ້ອງມີແມ່ນບໍ່? ອາຍຸຫຼາຍຂຶ້ນ ໂລກມັນກໍແຊກຊ້ອນຂຶ້ນ ເຮົາກໍຕ້ອງເວົ້າ ເຮົາກໍຕ້ອງບອກເປັນທຳມະດາເນາະ. ອັນນີ້ກໍຄືແບບຄວາມຫວັງດີຢ່າງໜຶ່ງຫັ້ນແຫຼະ ກິນ ກິນ ຜູ້ບ່າວໄທ ຄົນໄທນີ້ສ່ວນຫຼາຍຊິກິນເຫຼົ້າເກັ່ງເນາະພີ່ນ້ອງເນາະ. ອັນນີ້ກໍບໍ່ຮູ້ວ່າເວົ້າອອກນີ້ໄດ້ບໍ່ເນາະ ແຕ່ກໍລອງເບິ່ງກ່ອນ ຄັນແບບມັນບໍ່ໄດ້ ຄັນມັນອັນນັ້ນ ເຮົາກໍຕັດອອກເນາະ. ກິນເຫຼົ້າເກັ່ງນັ້ນແຫຼະພີ່ນ້ອງ. ຊໍຫົງກໍບໍ່ຈັກຊິວ່າຈັ່ງໃດເນາະ ກໍມາແກ້ຂ່າວໃຫ້ອ້າຍເພິ່ນວ່າ ບາງຄົນກໍວ່າ ນອກໃຈບໍ່ ແບບມີຜູ້ສາວໃໝ່ບໍ່ ອີ່ຫຍັງປະມານນີ້ ກໍບໍ່ແມ່ນເດີພີ່ນ້ອງ. ອັນນີ້ກໍເລື່ອງທີ່ເພິ່ນຊິມີຫຼືບໍ່ມີເນາະ ກໍບໍ່ຮູ້ ແລ້ວກໍບໍ່ຢາກແບບອັນນັ້ນ ກໍແລ້ວແຕ່ເພິ່ນເລີຍເນາະ ແລ້ວແຕ່ອ້າຍເພິ່ນເລີຍ. ກໍທຸກຄົນກໍມີຄວາມທີ່ແບບວ່າຄວາມຮູ້ສຶກກັນເບິດຫັ້ນແຫຼະພີ່ນ້ອງ. ເຮົາກໍບໍ່ຢາກໄປໂຟກັສໃນເລື່ອງນັ້ນເນາະ ແຕ່ເລື່ອງ ເວົ້າໃນເລື່ອງທີ່ແບບວ່າຜິດກັນ ບໍ່ເຂົ້າໃຈກັນວ່າຊັ້ນຊະ ບໍ່ເຂົ້າໃຈກັນກໍຄືເລື່ອງນີ້ແຫຼະ ເລື່ອງຊີວິດປະຈຳວັນນີ້ແຫຼະພີ່ນ້ອງເອີຍ. ເວົ້າແບບ ເວົ້າຊ້ຳໆ ເວົ້າຊ້ຳໆ ກໍຄືເກົ່າປະມານນີ້. ເລື່ອງມັນກະເລື່ອງເລັກໆນ້ອຍໆເນາະ ຫຼາຍຢ່າງສະສົມ ແລ້ວມັນກະເປັນອັນທີ່ແບບ ຊໍຫົງ ຖາມວ່າຊໍຫົງແບບ ເປັນຫຍັງຄືເລືອກທີ່ຊິແບບເວົ້າແບບນີ້ ຄືເລືອກທີ່ຊິແບບວ່າອັນນີ້ແບບນີ້ ຄືຄົນເຮົາມັນ ຄັນມັນແບບຮູ້ ຊ້ຳໆຊາກໆກັບອີ່ຫຍັງແລ້ວ ມັນແບບບໍ່ມີຫຍັງປ່ຽນແປງແລ້ວເນາະ ເຮົາເວົ້າເຮົາກໍເມື່ອຍເວົ້າແລ້ວຫັ້ນນະ ເລືອກທີ່ຊິແບບວ່າຖອຍດີກວ່າເນາະ ຕ່າງຄົນຕ່າງແບບໄປໃຊ້ຊີວິດດີກວ່າ ໄປໃຊ້ຊີວິດຂອງຕົວເອງດີກວ່າເນາະພີ່ນ້ອງເນາະ. ຜູ້ໃດມັກແບບໃດກໍເຮັດເອົາ ຜູ້ໃດຢາກໄດ້ແບບໃດກໍໄດ້ ເຮົາກໍໄປຫ້າມເຂົາກໍບໍ່ໄດ້ເນາະ. ອີກຢ່າງເຮົາກໍບໍ່ໄດ້ແບບ ອີກຢ່າງເຮົາກໍບໍ່ໄດ້ແບບວ່າ ມີສິດຫຼາຍແຮງປານນັ້ນ ມີສິດປານນັ້ນເນາະພີ່ນ້ອງເນາະ. ກໍຄືແບບວ່າຄົບກັນຍັງເປັນແບບຜູ້ບ່າວຜູ້ສາວຢູ່ ເຮົາຊິໄປກຳນົດວ່າ ເຂົາຕ້ອງເຮັດຈັ່ງຊັ້ນ ເຂົາຕ້ອງເຮັດຈັ່ງຊີ້ ມັນກໍຊິບໍ່ໄດ້ເນາະ. ອີກຢ່າງເຮົາໄດ້ເວົ້າ ເຮົາໄດ້ບອກໄປແລ້ວວ່າ ແນວນັ້ນແນວນີ້ ແຕ່ມັນຍັງບໍ່ມີຫຍັງປ່ຽນແປງ ເຮົາກໍເລືອກທີ່ຊິຖອຍເນາະ. ແລະ ຢ່າໄປເວົ້າໃຫ້ອ້າຍລາວຫຼາຍເດີພີ່ນ້ອງ ຈັກໜ້ອຍລາວໄຫ້ງາກໆເດ້ເນາະ ເພາະວ່າລາວເສຍໃຈ ລາວເສຍໃຈເນາະ. ຫັ້ນແຫຼະພີ່ນ້ອງ ໄດ້ຫຍັງເນາະ ຖາມໄດ້ເດີ. ລູກຄ້າກໍຫຼາຍຢູ່ມື້ນີ້ກໍໄດ້ ແລ້ວກໍມາແກ້ຂ່າວໃຫ້ສ່ຳນີ້ລະພີ່ນ້ອງ. ກໍຂໍຂອບຄຸນ FC ຫຼາຍໆເດີ ທີ່ເຂົ້າໃຈ ແລະ ໃຫ້ກຳລັງໃຈສາວຫົງເນາະ. ສ່ວນຫຼາຍກໍຊິບໍ່ມີດອກແບບວ່າດ່ານະພີ່ນ້ອງ ສ່ວນຫຼາຍກໍຊິມີໃຫ້ກຳລັງໃຈຫັ້ນແຫຼະ. ແລ້ວກໍຜູ້ໃດທີ່ແບບວ່າເຂົ້າໃຈຜິດເນາະ ວ່າອ້າຍເພິ່ນອັນນັ້ນບໍ່ ນັ້ນນີ້ບໍ່ ກໍບໍ່ແມ່ນເນາະ ບໍ່ແມ່ນເນາະ. ບອກສ່ຳນີ້ແຫຼະພີ່ນ້ອງ ອະນາຄົດເພິ່ນຊິມີບໍ່ມີ ກໍອັນນີ້ກໍສຸດແລ້ວແຕ່ເພິ່ນເນາະ. ຄືສາວຫົງກໍຖອຍແລ້ວປະມານນີ້ ກໍເພິ່ນກໍເຫັນເນາະ ສາວຫົງລົງຄລິບ ສາວຫົງລົງຄລິບເມື່ອວານນີ້ ເພິ່ນກໍເຫັນ ເພິ່ນເຫັນແລ້ວກໍທັກມາພີ່ນ້ອງ ທັກມາ ສາວຫົງກໍຕອບ ກໍຕອບ ກໍໄດ້ຄຸຍກັນຫັ້ນແຫຼະ. ກໍຊິວ່າແບບຕັດຂາດເລີຍ ມັນກະບໍ່ແບບນັ້ນເນາະ ແຄ່ແບບວ່າຫ່າງໆ ຄ່ອຍໆຫ່າງອອກເນາະພີ່ນ້ອງ. ແຕ່ຖາມວ່າແບບມີຄວາມແບບໜັກແໜ້ນບໍ່ ບໍ່ມີຄວາມແບບໜັກແໜ້ນພໍປະມານນີ້ ກະສາວຫົງວ່າ ສາວຫົງນະ ຄືແບບຄັນທົນອີ່ຫຍັງລະກະຄືທົນສຸດໆ ມີຄວາມອົດທົນສູງຜູ້ໜຶ່ງແຫຼະເນາະ. ແຕ່ຖ້າອີ່ຫຍັງທີ່ແບບເຮົາເຕັມທີ່ໄປແລ້ວເນາະພີ່ນ້ອງ ເຮົາເຕັມທີ່ໄປແລ້ວ ເຮົາແບບຮູ້ສຶກວ່າເຮົາເມື່ອຍແລ້ວນະ ເຮົາກໍອອກມາເອງ ມັນກໍຊິເປັນເຮັດໃຫ້ເຮົາແບບ ຊິວ່າຈັ່ງໃດ ເຮັດໃຫ້ເຮົາແບບຖອຍອອກມາເອງໂດຍທີ່ເຮົາບໍ່ຮູ້ໂຕເນາະ. ນັ້ນແຫຼະ ສ່ຳນີ້ລະພີ່ນ້ອງ ດຽວຊິໄປຂຽນລາຄາ ດຽວຊິໄປຂຽນລາຄາເຄື່ອງຕໍ່ກ່ອນ ຕອນນີ້ຍັງບໍ່ແລ້ວຢູ່ ຍັງແບບເຈັບຫົວມຸບໆໆ ເຈັບກະເພາະນຳ ໄປຊື້ຢາເບິດ ເບິດປີເບິດຊາດ ເອົາຊື່ໆເນາະ ກິນຢາກະເພາະ. ນີ້ລະ ຫາກໍໄປຊື້ມາກໍກິນເບິດສີ່ເມັດແລ້ວນີ້ ເຈັບຫົວນຳ ຈັກເຈັບຫົວອີ່ຫຍັງກໍບໍ່ຮູ້ ໄມກົງໄມເກຣນບໍ່ ຫຼືວ່າຄວາມດັນ ຫຼືອີ່ຫຍັງ ເວົ້າໄປເລື້ອຍໆເນາະ. ນັ້ນແຫຼະ ກະເພາະນີ້ກະກິນເຂົ້າບໍ່ຕົງເວລາເນາະ ສ່ວນຫຼາຍກໍໄດ້ກິນເຂົ້າບໍ່ຕົງເວລາ ແລ້ວກະກິນໄດ້ບໍ່ຫຼາຍ ເປັນຄົນເບື່ອອາຫານແຫຼະພີ່ນ້ອງ. ຊື້ຢາວິຕາມິນມາກິນກະເບິດໄປປະມານສອງສາມແຜງ ກໍຍັງຄືເກົ່າ ຍັງບໍ່ມີຄວາມຄືບໜ້າວ່ານ້ຳໜັກຊິຂຶ້ນເນາະ. ຈັກທໍ່ແລ້ວຕອນນີ້ ຈະຊິຊື້ຢາຫຍັງມາກິນລະພີ່ນ້ອງ. ຕອນນີ້ກໍບ່າຍໂມງແລ້ວ ຍັງບໍ່ໄດ້ກິນເຂົ້າຢູ່ ຄຶດຫາແນວກິນຢູ່ເນາະ ແຕ່ລະມື້ນະ. ກໍຄືອັນແນວກິນນີ້ກໍສຳຄັນສຸດ ແລ້ວກໍເປັນແບບ ເປັນອັນອາຫານນີ້ ເປັນເລື່ອງໜຶ່ງເລີຍ ເລື່ອງໃຫຍ່ນະ ເລື່ອງກິນນີ້ພີ່ນ້ອງ. ຖາມວ່າມັນບໍ່ມີແນວກິນບໍ່ໃນຕະຫຼາດນະ? ມັນມີເນາະ ຫຼາຍໂພດ ຫຼາຍແຮງເນາະ ແຕ່ມັນບໍ່ຢາກ. ເບິດຫັ້ນກໍເຂົ້າປຽກ ເຂົ້າປຽກ ແລ້ວກໍເຝີ ແລ້ວກໍເຂົ້າປຽກ ແລ້ວກໍຜັດກະພົງ ຜັດກະເພົາ ອີ່ຫຍັງປະມານນີ້ແຫຼະ ກໍກິນກໍວົນໄປວົນມາ ມັນກໍເບື່ອເນາະ. ສຳລັບຄລິບນີ້ກໍຂໍຈົບໄວ້ພຽງສ່ຳນີ້ເດີ ອອກມາແກ້ຂ່າວໃຫ້ອ້າຍເພິ່ນເນາະ ຢ້ານແບບ FC ເຂົ້າໃຈຜິດ ແລ້ວກໍຂໍຂອບຄຸນຫຼາຍໆເດີ ລຸງປ້ານ້າອາເນາະ ພໍ່ແມ່ທັງອັນ FC ຜູ້ທີ່ເພິ່ນເບິ່ງໃຫ້ກຳລັງໃຈເນາະ. ໄດ້ຫຍັງເນາະ ເບິ່ງເອົາໂລດເດີ. ພໍ້ກັນໃໝ່ຄລິບໜ້າເນາະພີ່ນ້ອງ ສະບາຍດີ. ຂ້າງເລີຍ.